ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບວິທີການ ແລະ ແນວທາງທີ່ຈະຕໍ່ສູ້ຄະດີໃຫ້ຊະນະ ຕັ້ງແຕ່ເວລາຍື່ນຄຳຮ້ອງຟ້ອງ ໃຫ້ບັນດາທ່ານໄດ້ຮັບຮູ້ ແລະ ເພື່ອເປັນແນວທາງໃຫ້ແກ່ບັນດາທ່ານ. ສະນັ້ນກໍຂໍຝາກກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ແກ່ຂ້າພະເຈົ້າ. ບັນດາທ່ານ, ເມື່ອເວົ້າເຖິງຫົວຂໍ້ທີ່ວ່າຈະເຮັດແນວໃດເພື່ອໃຫ້ການຕໍ່ສູ້ຄະດີໄດ້ຮັບໄຊຊະນະນັ້ນ ເຫັນວ່າເປັນອີກປະເດັນໜຶ່ງທີ່ສຳຄັນ ແລະ ເປັນອີກຈຸດໜຶ່ງທີ່ບັນດາທ່ານຕ້ອງຮູ້ໄວ້ເພື່ອປ້ອງກັນໃນເວລາທີ່ມີເລື່ອງລາວ, ມີຄະດີຮ້ອງຟ້ອງຮ້ອງຂໍຕໍ່ກັນ. ສະນັ້ນ ພວກເຮົາມາລອງລາຍລະອຽດນຳກັນກ່ຽວກັບຫ້າແນວທາງສຳຄັນທີ່ຊ່ວຍໃຫ້ທ່ານມີໂອກາດຊະນະຄະດີໄດ້ຕັ້ງແຕ່ເວລາຍື່ນຄຳຮ້ອງຟ້ອງ, ເຊິ່ງມີລາຍລະອຽດຄືດັ່ງລຸ່ມນີ້ເນາະ. ໜຶ່ງ, ຕ້ອງຮູ້ວິທີຂຽນຄຳຮ້ອງຟ້ອງ. ສອງ, ຕ້ອງຮູ້ປະກອບຫຼັກຖານ ແລະ ກະກຽມຫຼັກຖານແຕ່ລະປະເພດໃຫ້ຊັດເຈນ ຍື່ນຕໍ່ສານ. ສາມ, ຕ້ອງຮູ້ວິທີໂຕ້ແຍ້ງຫຼັກຖານຂອງອີກຝ່າຍໜຶ່ງ. ສີ່, ຕ້ອງຍື່ນຫຼັກຖານໃຫ້ຄົບຖ້ວນຢູ່ສານຂັ້ນຕົ້ນ. ຫ້າ, ຕ້ອງຮູ້ຜົນສະທ້ອນຂອງການປອມແປງຫຼັກຖານ. ໂຕນີ້ຖືວ່າເປັນຫ້າຫົວຂໍ້ຫຼັກທີ່ຂ້າພະເຈົ້າຈະໄດ້ນຳມາສະເໜີໃຫ້ບັນດາທ່ານໄດ້ຮັບຮູ້ເນາະ. ສະນັ້ນ ຂ້າພະເຈົ້າຈະມາລົງລາຍລະອຽດກ່ຽວກັບຂໍ້ທີໜຶ່ງ, ຕ້ອງຮູ້ວິທີການຂຽນຄຳຮ້ອງຟ້ອງເນາະ. ໂຕນີ້ໃນກົດໝາຍວ່າດ້ວຍການດຳເນີນຄະດີແພ່ງ ມາດຕາ 172 ທີ່ໄດ້ກຳນົດກ່ຽວກັບຄຳຮ້ອງຟ້ອງເນາະ. ຄຳຮ້ອງຟ້ອງແມ່ນເອກະສານຂອງບຸກຄົນ ຫຼື ການຈັດຕັ້ງທີ່ຍື່ນຕໍ່ສານ ໂດຍອ້າງວ່າຕົນໄດ້ຮັບຄວາມເສຍຫາຍ ຍ້ອນຖືກຜູ້ອື່ນລະເມີດ ຫຼື ໂຕ້ແຍ້ງສິດ ແລະ ຜົນປະໂຫຍດຂອງຕົນ, ບຸກຄົນ ຫຼື ການຈັດຕັ້ງອື່ນ. ຄຳຮ້ອງຟ້ອງມີເນື້ອໃນດັ່ງນີ້: ໜຶ່ງ, ຊື່ຂອງສານທີ່ຄຳຮ້ອງຟ້ອງນັ້ນໄດ້ຍື່ນເຖິງ. ສອງ, ຊື່ ແລະ ນາມສະກຸນ, ບ່ອນຢູ່, ຂໍ້ມູນຕິດຕໍ່ຂອງໂຈດຈຳເລີຍ. ຖ້າວ່າໂຈດ ຫຼື ຈຳເລີຍ ຫາກແມ່ນນິຕິບຸກຄົນ ກໍໃຫ້ບອກບ່ອນທີ່ສຳນັກງານຂອງນິຕິບຸກຄົນນັ້ນຕັ້ງຢູ່, ພ້ອມທັງຊື່ ແລະ ນາມສະກຸນ ແລະ ບ່ອນຢູ່ຂອງຜູ້ຕາງໜ້າດ້ວຍ. ສາມ, ສິດທວງ, ພ້ອມດ້ວຍມາດຕາກົດໝາຍທີ່ກ່ຽວຂ້ອງທີ່ເປັນພື້ນຖານໃນສິດທວງນັ້ນ. ສີ່, ເງື່ອນໄຂພາໃຫ້ສິດທວງເກີດຂຶ້ນ, ພ້ອມດ້ວຍຂໍ້ເທັດຈິງທີ່ສະໜັບສະໜູນ. ຫ້າ, ເຫດການທີ່ເປັນສາເຫດໃຫ້ການຮ້ອງຟ້ອງ ແລະ ຫຼັກຖານຢັ້ງຢືນເພື່ອໃຫ້ສານຕັດສິນ. ຂໍ້ທີຫົກ, ມູນຄ່າການຮ້ອງຟ້ອງ. ຂໍ້ທີເຈັດ, ການຮ້ອງຂໍຂອງໂຈດ. ຂໍ້ທີແປດ, ເອກະສານອື່ນທີ່ພົວພັນກັບຄະດີ ຄັດຕິດມາພ້ອມຄຳຮ້ອງຟ້ອງ. ຄຳຮ້ອງຟ້ອງໃຫ້ໂຈດ ຫຼື ຜູ້ຕາງໜ້າເຊັນຊື່ ແລະ ແປະປະມືໃສ່ ແລະ ຕິດສະແຕັມ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 172 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024. ສະນັ້ນ ໃນການຂຽນຄຳຮ້ອງຟ້ອງນີ້ ຖືເປັນອີກຈຸດໜຶ່ງທີ່ສຳຄັນຂອງການດຳເນີນຄະດີ, ໂດຍສະເພາະຈະເຮັດໃຫ້ສານສາມາດກຳແໜ້ນ ແລະ ເຂົ້າໃຈເຖິງເຫດການທີ່ເກີດຂຶ້ນໃນຕົວຈິງ, ຜົນຂອງການມີສິດທວງຕາມກົດໝາຍ ແລະ ຄວາມເສຍຫາຍທີ່ເກີດຂຶ້ນຕົວຈິງ, ລວມທັງຂໍ້ສະເໜີຂອງເຮົາ. ສະນັ້ນ ຖ້າພວກເຮົາຂຽນຄຳຮ້ອງຟ້ອງບໍ່ຈະແຈ້ງ, ກຳນົດເຫດການ ແລະ ຄວາມເສຍຫາຍ ຫຼື ຈຸດປະສົງທີ່ເຮົາຕ້ອງການໃຫ້ສານພິຈາລະນາບໍ່ຊັດເຈນ, ອາດເຮັດໃຫ້ເຮົາເສຍຄະດີຕັ້ງແຕ່ເວລາຂຽນຄຳຮ້ອງຟ້ອງກໍເປັນໄດ້. ສະນັ້ນ ໃນເວລາຂຽນຄຳຮ້ອງຟ້ອງ, ພວກເຮົາຕ້ອງຮູ້ຂໍ້ມູນຂອງເຫດການ, ຮູ້ວິທີນຳເອົາຫຼັກຖານ ແລະ ຫຼັກການທາງດ້ານກົດໝາຍ ນຳມາອ້າງອີງໃສ່ຄຳຮ້ອງຟ້ອງ, ຈຶ່ງເຮັດໃຫ້ພວກເຮົາມີໂອກາດຊະນະຄະດີໄດ້ນະ. ໂຕນີ້ຖືວ່າເປັນຂໍ້ທີໜຶ່ງເນາະ. ແລະ ຕໍ່ມາຂໍ້ທີສອງ, ຕ້ອງຮູ້ປະກອບຫຼັກຖານ ແລະ ກະກຽມຫຼັກຖານແຕ່ລະປະເພດໃຫ້ຊັດເຈນ ຍື່ນຕໍ່ສານ. ໂຕນີ້ໃນກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ໃນມາດຕາ 12 ເນາະ ໄດ້ກຳນົດກ່ຽວກັບຄວາມຮັບຜິດຊອບໃນການຍື່ນຫຼັກຖານ ແລະ ຢັ້ງຢືນຂໍ້ເທັດຈິງ. ໂຈດ, ຈຳເລີຍ ຫຼື ບຸກຄົນທີສາມ ມີຄວາມຮັບຜິດຊອບໃນການຊອກຫາ, ເກັບກຳຂໍ້ມູນຫຼັກຖານທີ່ກ່ຽວຂ້ອງກັບຄະດີມາຍື່ນຕໍ່ສານໃຫ້ຄົບຖ້ວນ ແລະ ມີຄວາມຮັບຜິດຊອບຢັ້ງຢືນເຫດການ, ປະເດັນຂັດແຍ່ງ ຫຼື ຂໍ້ສະເໜີຕໍ່ສານ ໃຫ້ເຫັນຂໍ້ເທັດຈິງ ແລະ ມີບ່ອນອີງທາງດ້ານກົດໝາຍ. ບຸກຄົນ ຫຼື ການຈັດຕັ້ງຕ້ອງໃຫ້ຄວາມຮ່ວມມືໃນການສະໜອງຂໍ້ມູນຫຼັກຖານທີ່ຢູ່ໃນການຄຸ້ມຄອງຂອງຕົນ ແລະ ຊີ້ແຈງຂໍ້ເທັດຈິງກ່ຽວກັບຄະດີ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 12 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງເນາະ. ເຊິ່ງໃນມາດຕານີ້ ພວກເຮົາຕ້ອງເຂົ້າໃຈແຈ້ງວ່າ ໃນການສະເໜີຂໍ້ມູນຫຼັກຖານ ແລະ ຢັ້ງຢືນຄວາມຖືກຕ້ອງໃນຄວາມເປັນຈິງຂອງເຫດການນັ້ນ ແມ່ນຄວາມຮັບຜິດຊອບ ແລະ ພັນທະໂດຍກົງຂອງຄູ່ຄວາມເທົ່ານັ້ນ, ບໍ່ແມ່ນຄວາມຮັບຜິດຊອບຂອງສານ ຫຼື ອົງການຈັດຕັ້ງທີ່ກ່ຽວຂ້ອງ. ສະນັ້ນ ຖ້າຄູ່ຄວາມຜູ້ໃດສະເໜີຂໍ້ມູນຫຼັກຖານໜັກແໜ້ນຮັດກຸມ ແລະ ຄົບຖ້ວນໃຫ້ສານພິຈາລະນາ, ຝ່າຍນັ້ນກໍມີໂອກາດຊະນະຄະດີໄດ້ຕັ້ງແຕ່ເບື້ອງຕົ້ນເລີຍ. ດັ່ງນັ້ນຈຸດນີ້ຖືວ່າເປັນອີກຈຸດໜຶ່ງທີ່ສຳຄັນທີ່ສຸດເນາະ. ແລະ ຕໍ່ມາໃນມາດຕາ 95 ຫຼັກຖານ. ຫຼັກຖານໃນຄະດີແພ່ງແມ່ນບັນດາຂໍ້ມູນເປັນຕົ້ນວັດຖຸ ເອກະສານ ບຸກຄົນທີ່ພົວພັນກັບຄະດີ ເຊິ່ງຄູ່ຄວາມ ຫຼື ບຸກຄົນທີສາມນຳມາຍື່ນ ແລະ ສະເໜີຕໍ່ສານ ຫຼື ທີ່ສານລົງເກັບກຳດ້ວຍຕົນເອງ ເພື່ອຊ່ວຍໃຫ້ສານສາມາດກຳນົດເຫດການທີ່ພາໃຫ້ມີການຮ້ອງຟ້ອງ, ຮ້ອງຂໍ, ການແກ້ຟ້ອງ ຫຼື ຟ້ອງແຍ້ງ ແລະ ເຫດການອື່ນທີ່ມີຄວາມໝາຍສຳຄັນ ເພື່ອເປັນບ່ອນອີງໃຫ້ແກ່ສານໃນການຕັດສິນຄະດີຢ່າງຖືກຕ້ອງ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 95 ທີ່ໄດ້ກຳນົດກ່ຽວກັບຫຼັກຖານ. ແລະ ຕໍ່ມາໃນມາດຕາ 96 ທີ່ມາຂອງຫຼັກຖານ. ທີ່ມາຂອງຫຼັກຖານມີດັ່ງນີ້: ໜຶ່ງ ເອກະສານ, ວັດຖຸ, ສິ່ງຂອງ ແລະ ສຽງ. ສອງ ການວາງສະແດງວັດຖຸ, ສິ່ງຂອງຕ່າງໆ. ສາມ ການໃຫ້ການຂອງຄູ່ຄວາມ, ບຸກຄົນທີສາມ, ພະຍານໃນຄະດີ. ສີ່ ການຢັ້ງຢືນຈາກອົງການທະບຽນສານ. ຫ້າ ບົດສະຫຼຸບ ຫຼື ບົດລາຍງານຂອງຜູ້ຊ່ຽວຊານ ຫຼື ຜູ້ຊຳນານງານ ຫຼື ເຈົ້າໜ້າທີ່ທີ່ກ່ຽວຂ້ອງ, ລວມທັງຂໍ້ມູນຈາກປະເທດທີ່ ສປປ ລາວ ເປັນພາຄີໃນສົນທິສັນຍາ ແລະ ສັນຍາສາກົນກ່ຽວກັບວຽກງານຍຸຕິທຳ. ຫົກ ບົດບັນທຶກລົງກວດກາບັນຫາທີ່ຂັດແຍ່ງ. ເຈັດ ຜົນການຕີລາຄາຊັບສົມບັດທີ່ຂັດແຍ່ງ. ແປດ ທີ່ມາອື່ນທີ່ຖືກຕ້ອງຕາມກົດໝາຍ. ຕົວນີ້ຖືວ່າເປັນທີ່ມາຂອງຫຼັກຖານ ແລະ ເປັນເນື້ອໃນຂອງມາດຕາ 96 ເນາະ. ເຊິ່ງບັນດາທ່ານ ເມື່ອເວົ້າເຖິງຫຼັກຖານໃນຄະດີ ຖືໄດ້ວ່າເປັນອີກປະເດັນໜຶ່ງທີ່ສຳຄັນທີ່ສຸດເນາະ ໃນການດຳເນີນຄະດີ ເນື່ອງຈາກວ່າຫຼັກຖານເປັນຕົວຊີ້ເປັນຊີ້ຕາຍ ຫຼື ເປັນຕົວຊີ້ວັດຕັດສິນຊີ້ຂາດວ່າໂຈດ ຫຼື ຈຳເລີຍ ຝ່າຍໃດເປັນຝ່າຍຊະນະ ຫຼື ເສຍຄະດີ. ສະນັ້ນ ໃນການປະກອບຫຼັກຖານສະເໜີຕໍ່ສານເພື່ອພິຈາລະນານັ້ນ ຈຶ່ງມີຜົນໂດຍກົງຕໍ່ການດຳເນີນຄະດີ. ດັ່ງນັ້ນ ຖ້າພວກເຮົາຮູ້ຄວາມໝາຍຄວາມສຳຄັນຂອງຫຼັກຖານ, ຮູ້ຈຸດກຳເນີດ ຫຼື ທີ່ມາຂອງຫຼັກຖານ ແລະ ຮູ້ແຕ່ລະປະເພດຂອງຫຼັກຖານຕາມກົດໝາຍຢ່າງຈະແຈ້ງຊັດເຈນແລ້ວ, ພວກເຮົາຈຶ່ງຮູ້ວິທີປະກອບຂໍ້ມູນຫຼັກຖານແຕ່ລະຢ່າງ, ແຕ່ລະປະເພດໃຫ້ຖືກຕ້ອງຄົບຖ້ວນສົມບູນ, ສະເໜີໃຫ້ສານພິຈາລະນາຕັດສິນຄະດີ, ພວກເຮົາຈຶ່ງມີໂອກາດຊະນະຄະດີໄດ້. ກົງກັນຂ້າມ, ຖ້າພວກເຮົາບໍ່ຮູ້ວິທີປະກອບຂໍ້ມູນຫຼັກຖານຕາມກົດໝາຍ ມາສະເໜີໃຫ້ສານພິຈາລະນາ, ເຖິງເຮົາຈະເປັນຝ່າຍຖືກ ບໍ່ມີຄວາມຜິດກໍຕາມນະ, ເຮົາກໍມີໂອກາດເສຍຄະດີໄດ້. ສະນັ້ນ ພວກເຮົາກ່ອນຈະດຳເນີນການຮ້ອງຟ້ອງຮ້ອງຂໍຕໍ່ກັນ, ຈຸດທຳອິດທີ່ພວກເຮົາຄວນຄົ້ນຄວ້າກວ່າໝູ່ແມ່ນຫຼັກຖານ. ຖ້າຫາກຫຼັກຖານຄົບຖ້ວນ ແລະ ພຽງພໍແລ້ວ ຈຶ່ງຮ້ອງຟ້ອງຮ້ອງຂໍ. ຖ້າຫາກຫຼັກຖານບໍ່ຄົບຖ້ວນ ບໍ່ພຽງພໍນັ້ນ, ພວກເຮົາຄວນຫາວິທີການແກ້ໄຂແບບປະນີປະນອມກັນ ຫຼື ໄກ່ເກ່ຍລົງລອຍກັນດ້ວຍຄວາມສະຫງົບ ແລະ ສັນຕິວິທີ ອາດເປັນຫົນທາງທີ່ດີທີ່ສຸດໃຫ້ແກ່ພວກເຮົາເນາະ. ຕົວນີ້ຖືວ່າເປັນການສັງລວມບາງມາດຕາຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງທີ່ໄດ້ກຳນົດກ່ຽວກັບຫຼັກຖານຕ່າງໆເນາະ. ສະນັ້ນ ຕໍ່ມາຈະມາລົງເລິກໃນຂໍ້ທີ 3 ຕ້ອງຮູ້ວິທີໂຕ້ແຍ້ງຫຼັກຖານຂອງອີກຝ່າຍ. ໃນນີ້ ໃນມາດຕາ 13 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ໄດ້ກຳນົດກ່ຽວກັບການໂຕ້ແຍ້ງ ແລະ ການໂຕ້ຖຽງ. ໃນການດຳເນີນຄະດີ ສານຕ້ອງຮັບການໃຫ້ຄູ່ຄວາມໄດ້ມີຄຳເຫັນ ຫຼື ຊີ້ແຈງຂໍ້ກ່າວອ້າງຂອງຕົນ ຫຼື ໂຕ້ແຍ້ງຫຼັກຖານຂອງຝ່າຍກົງກັນຂ້າມ. ໃນການໄຕ່ສວນຂອງຄະນະສານຕ້ອງຮັບປະກັນໃຫ້ຄູ່ຄວາມໄດ້ນຳສະເໜີຫຼັກຖານ ແລະ ອະທິບາຍຊີ້ແຈງຂໍ້ມູນຫຼັກຖານຂອງຕົນ ຫຼື ໂຕ້ຖຽງຫຼັກຖານຂອງຝ່າຍກົງກັນຂ້າມ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາທີ 13 ເນາະ. ແລະ ຕໍ່ມາໃນມາດຕາ 102 ຄວາມຮັບຜິດຊອບໃນການພິສູດຂໍ້ເທັດຈິງ. ໂຈດ ແລະ ຈຳເລີຍ ຫຼື ບຸກຄົນທີສາມ ຕ້ອງຊອກຫາ, ນຳສະເໜີຂໍ້ມູນຫຼັກຖານທີ່ເຊື່ອຖືໄດ້ ແລະ ບັນຫາທາງດ້ານກົດໝາຍຕໍ່ສານ ເພື່ອພິສູດຂໍ້ເທັດຈິງ ຫຼື ຄວາມເປັນຈິງໃນປະເດັນບັນຫາທີ່ຮ້ອງຟ້ອງ, ຮ້ອງຂໍແກ້ຟ້ອງ ຫຼື ຟ້ອງແຍ້ງຕໍ່ສານ, ຍົກເວັ້ນຜູ້ຮ້ອງຟ້ອງທີ່ເປັນຜູ້ຊົມໃຊ້, ຜູ້ອອກແຮງງານ, ເຊິ່ງບໍ່ມີຄວາມຮັບຜິດຊອບໃນການພິສູດ, ແຕ່ແມ່ນນິຕິບຸກຄົນ ຫຼື ບໍລິສັດຜູ້ສະໜອງສິນຄ້າ ຫຼື ຜູ້ໃຊ້ແຮງງານ ທີ່ມີຄວາມຮັບຜິດຊອບໃນການຢັ້ງຢືນພິສູດວ່າສິນຄ້າມີຄຸນນະພາບ ແລະ ການປະຕິບັດຕາມກົດໝາຍຖືກຕ້ອງຕໍ່ຜູ້ອອກແຮງງານ. ຄູ່ຄວາມຝ່າຍໃດທີ່ໄດ້ໂຕ້ແຍ້ງຄືນ ຫຼື ປະຕິເສດການຮັບຮູ້ເຫດການ, ແຕ່ການປະຕິເສດຂໍ້ເທັດຈິງ, ການຮ້ອງຟ້ອງ, ຮ້ອງຂໍແກ້ຟ້ອງ ຫຼື ຟ້ອງແຍ້ງ, ລວມທັງຂໍ້ມູນຫຼັກຖານຂອງອີກຝ່າຍໜຶ່ງນັ້ນ, ຕ້ອງຍື່ນສະເໜີການໂຕ້ແຍ້ງຄືນຢ່າງເປັນລາຍລັກອັກສອນ, ພ້ອມດ້ວຍຂໍ້ມູນຫຼັກຖານ ແລະ ກົດໝາຍຕໍ່ສານ ເພື່ອຢັ້ງຢືນການໂຕ້ແຍ້ງຄືນດັ່ງກ່າວ. ຄູ່ຄວາມທີ່ຮ້ອງຟ້ອງ, ຮ້ອງຂໍແກ້ຟ້ອງ ຫຼື ຟ້ອງແຍ້ງ ຫຼື ໂຕ້ແຍ້ງຄືນນັ້ນ ຕ້ອງນຳເອົາຂໍ້ມູນຫຼັກຖານມາພິສູດໃຫ້ຄົບຖ້ວນ, ຮອບດ້ານ ແລະ ພາວະວິໄສ. ຖ້າຫາກຫຼັກຖານບໍ່ຄົບຖ້ວນ, ສານຈະພິຈາລະນາຕາມຂໍ້ມູນຫຼັກຖານທີ່ມີໃນສຳນວນຄະດີເທົ່ານັ້ນເນາະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 102 ເນາະ ທີ່ໄດ້ກຳນົດກ່ຽວກັບຄວາມຮັບຜິດຊອບໃນການພິສູດຂໍ້ເທັດຈິງເນາະ. ໃນການພິສູດຂໍ້ເທັດຈິງນັ້ນ ຖືວ່າບໍ່ແມ່ນອົງການຈັດຕັ້ງເປັນຜູ້ພິສູດ, ມັນແມ່ນຄວາມຮັບຜິດຊອບໂດຍກົງຂອງຄູ່ຄວາມ. ແລະ ຕໍ່ມາໃນມາດຕາ 107 ການໂຕ້ແຍ້ງກ່ຽວກັບຂໍ້ມູນຫຼັກຖານ. ຄູ່ຄວາມຝ່າຍທີ່ໂຕ້ແຍ້ງກ່ຽວກັບຂໍ້ມູນຫຼັກຖານຂອງຄູ່ຄວາມຝ່າຍກົງກັນຂ້າມ ຕ້ອງນຳເອົາຂໍ້ມູນຫຼັກຖານມາສະເໜີ ຫຼື ມາຢັ້ງຢືນຄວາມເປັນຈິງຕໍ່ສານ. ທຸກຂໍ້ມູນຫຼັກຖານທີ່ຄູ່ຄວາມສະເໜີນັ້ນ, ສານຕ້ອງແຈ້ງໃຫ້ຄູ່ຄວາມຝ່າຍກົງກັນຂ້າມຮັບຊາບເພື່ອໂຕ້ແຍ້ງ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 107 ທີ່ໄດ້ກຳນົດກ່ຽວກັບຫຼັກການໃນການໂຕ້ແຍ້ງຂໍ້ມູນຫຼັກຖານຕ່າງໆເນາະ. ສະນັ້ນ ບັນດາທ່ານ, ເມື່ອເວົ້າເຖິງການໂຕ້ແຍ້ງໂຕ້ຖຽງກ່ຽວກັບຫຼັກຖານໃນຄະດີ, ກໍຖືວ່າເປັນຫຼັກການໜຶ່ງໃນການດຳເນີນຄະດີ ໃນການພິສູດຂໍ້ມູນຄວາມຈິງຂອງຄະດີ ເພື່ອໃຫ້ສານພິຈາລະນາຕັດສິນໃຫ້ຖືກຕ້ອງຕາມກົດໝາຍ ແລະ ຄວາມເປັນຈິງໄດ້. ສະນັ້ນ ຕາມຫຼັກການກົດໝາຍແລ້ວ, ຫຼັກຖານທີ່ຄູ່ຄວາມນຳມາຍື່ນຕໍ່ສານ, ທຸກຫຼັກຖານ ສານຕ້ອງແຈ້ງໃຫ້ຄູ່ຄວາມຝ່າຍກົງກັນຂ້າມຮັບຮູ້ ແລະ ໂຕ້ແຍ້ງຄືນ ແລະ ນຳເອົາຫຼັກຖານທີ່ກ່ຽວຂ້ອງກັບການໂຕ້ແຍ້ງນັ້ນມາສະເໜີຕໍ່ສານເພື່ອພິສູດຄວາມເປັນຈິງຂອງຄະດີ. ແຕ່ການໂຕ້ແຍ້ງນັ້ນຕ້ອງຢູ່ບົນພື້ນຖານຄວາມເປັນຈິງ ແລະ ຖືກຕ້ອງຕາມກົດໝາຍ. ສະນັ້ນ ຖ້າຫາກພວກເຮົາບໍ່ຮູ້ວິທີໂຕ້ແຍ້ງຄືນກ່ຽວກັບຫຼັກຖານຂອງອີກຝ່າຍໜຶ່ງນັ້ນ, ອາດເຮັດໃຫ້ເຮົາມີໂອກາດເສຍຄະດີ ຫຼື ບໍ່ຊະນະຄະດີໄດ້. ສະນັ້ນ ຕະຫຼອດໄລຍະການຍື່ນຄຳຮ້ອງຟ້ອງຮ້ອງຂໍຕໍ່ສານ, ພວກເຮົາຕ້ອງຕິດຕາມການດຳເນີນຄະດີຂອງສານ. ຖ້າເຫັນວ່າອີກຝ່າຍໜຶ່ງໄດ້ນຳເອົາຂໍ້ມູນຫຼັກຖານມາຍື່ນຕໍ່ສານແລ້ວ, ເຮົາຕ້ອງໄປສະເໜີຕໍ່ສານເພື່ອນຳເອົາຫຼັກຖານດັ່ງກ່າວມາພິຈາລະນາໂຕ້ແຍ້ງຄືນ ເພື່ອຊອກຫາໃຫ້ໄດ້ຄວາມເປັນຈິງໃນຄະດີທີ່ຖືກຕ້ອງ ແລະ ຊັດເຈນນະ, ຈຶ່ງເຮັດໃຫ້ເຮົາມີໂອກາດຊະນະຄະດີ ແລະ ໄດ້ຮັບຄວາມຍຸຕິທຳຢ່າງແທ້ຈິງນະ. ຕົວນີ້ຖືວ່າເປັນຫຼັກການໃນການໂຕ້ແຍ້ງໂຕ້ຖຽງກ່ຽວກັບຂໍ້ມູນຫຼັກຖານເນາະ. ສະນັ້ນ ຕໍ່ມາເຮົາມາລົງເລິກໃນຂໍ້ທີ 4 ນະ, ຕ້ອງຍື່ນຫຼັກຖານໃຫ້ຄົບຖ້ວນຢູ່ສານຂັ້ນຕົ້ນ. ຕົວນີ້ໃນມາດຕາ 106 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງ ກໍໄດ້ກຳນົດກ່ຽວກັບການປິດຮັບຂໍ້ມູນຫຼັກຖານ. ການປິດຮັບຂໍ້ມູນຫຼັກຖານຕ້ອງເຮັດເປັນລາຍລັກອັກສອນ ໂດຍໃຫ້ຄູ່ຄວາມລົງລາຍເຊັນ ແລະ ຫຼື ແປະປໍມືເພື່ອຢັ້ງຢືນວ່າ ຕົນໄດ້ຍື່ນຂໍ້ມູນຫຼັກຖານຄົບຖ້ວນທັງໝົດຕໍ່ສານຂັ້ນຕົ້ນແລ້ວ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 106 ທີ່ໄດ້ກຳນົດກ່ຽວກັບການປິດຮັບຂໍ້ມູນຫຼັກຖານຂອງສານນະ. ຕໍ່ມາໃນມາດຕາ 124 ການຊັ່ງຊາຕີລາຄາຫຼັກຖານ. ສານຕ້ອງກວດກາຊັ່ງຊາຕີລາຄາຫຼັກຖານດ້ວຍຄວາມໝັ້ນໃຈຂອງຕົນ ບົນພື້ນຖານການພິຈາລະນາເຫດການຂອງຄະດີທັງໝົດຢ່າງຮອບດ້ານ, ຄົບຖ້ວນ ແລະ ພາວະວິໄສ. ຫຼັກຖານຈະມີຄຸນຄ່າໃຊ້ໄດ້ກໍຕໍ່ເມື່ອສານໄດ້ກວດກາຕີລາຄາ ແລະ ຮັບຮູ້ແລ້ວເທົ່ານັ້ນ. ສານຕ້ອງເອົາການຮັບຮູ້ຫຼັກຖານທີ່ເປັນເອກະພາບຂອງຄູ່ຄວາມເປັນຫຼັກໃນການພິຈາລະນາ. ຕົວນີ້ຖ້າເຮົາບໍ່ຍື່ນຂໍ້ມູນຫຼັກຖານຄົບຖ້ວນຢູ່ສານຂັ້ນຕົ້ນ, ສານຈະບໍ່ນຳເອົາຫຼັກຖານດັ່ງກ່າວມາຊັ່ງຊາຕີລາຄາຫຼັກຖານ, ຈະເຮັດໃຫ້ເຮົາມີໂອກາດເສຍຄະດີໄດ້ເນາະ. ແລະ ຕໍ່ມາໃນມາດຕາ 125 ການນຳໃຊ້ຫຼັກຖານ. ທຸກຫຼັກຖານທີ່ສານເຊື່ອວ່າມີເຫດຜົນພຽງພໍ, ສານຕ້ອງນຳໃຊ້ເຂົ້າໃນການພິຈາລະນາຕັດສິນ ຫຼື ພິພາກສາຄະດີ. ຫຼັກຖານຂອງຄູ່ຄວາມທີ່ສານເຫັນວ່າມີເຫດຜົນ ຫຼື ບໍ່ມີເຫດຜົນ ກໍໃຫ້ວິນິດໄສລົງໃນຄຳຕັດສິນ ຫຼື ຄຳພິພາກສາຂອງສານ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 25 ທີ່ໄດ້ກຳນົດກ່ຽວກັບການນຳໃຊ້ຫຼັກຖານຂອງສານໃນການພິຈາລະນາຕັດສິນຄະດີໃຫ້ຖືກຕ້ອງ ແລະ ເປັນທຳ. ແລ້ວຕໍ່ມາໃນມາດຕາ 126 ລະບຽບການພິຈາລະນາຂໍ້ມູນຫຼັກຖານ ໃນເວລາດຳເນີນຄະດີຢູ່ສານຂັ້ນຕົ້ນ, ນັບແຕ່ໄດ້ຮັບສຳນວນຄະດີຈົນເຖິງປິດການໂຕ້ຖຽງໃນທີ່ປະຊຸມສານ, ຄະນະສານຕ້ອງຖາມຄູ່ຄວາມວ່າ ຂໍ້ມູນຫຼັກຖານທີ່ຍື່ນມານັ້ນຄົບຖ້ວນແລ້ວຫຼືບໍ່? ຖ້າຫາກບໍ່ທັນຄົບຖ້ວນ, ກໍຈະໃຫ້ຜູ້ກ່ຽວນຳເອົາມາສະເໜີເພີ່ມພາຍໃນເວລາທີ່ສານເຫັນວ່າເໝາະສົມ. ຖ້າຫາກຄົບຖ້ວນ ແລະ ພຽງພໍແລ້ວ, ສານກໍຈະນຳເອົາຄະດີດັ່ງກ່າວອອກມາພິຈາລະນາຕັດສິນນະ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 126 ທີ່ໄດ້ກຳນົດກ່ຽວກັບລະບຽບການພິຈາລະນາຂໍ້ມູນຫຼັກຖານເນາະ. ເຖິງວ່າສານໄດ້ສ້າງບົດບັນທຶກປິດຮັບຂໍ້ມູນຫຼັກຖານໄປແລ້ວກໍຕາມ, ແຕ່ຖ້າຫາກວ່າຄູ່ຄວາມຍັງມີຂໍ້ມູນຫຼັກຖານເພີ່ມ, ກໍສາມາດນຳມາຍື່ນຕໍ່ສານພາຍໃນກຳນົດເວລາທີ່ສານເຫັນວ່າເໝາະສົມ ຫຼືວ່າສານກຳນົດໃຫ້ນະ. ແລະ ຕໍ່ມາໃນມາດຕາ 258 ຂອບເຂດການພິຈາລະນາຕັດສິນຂອງສານຂັ້ນຕົ້ນ. ສານຂັ້ນຕົ້ນພິຈາລະນາຕັດສິນຕາມການຮ້ອງຟ້ອງ ຫຼື ຮ້ອງຂໍຂອງຄູ່ຄວາມບົນພື້ນຖານຂໍ້ມູນຫຼັກຖານ ແລະ ກົດໝາຍ. ທຸກບັນຫາທີ່ຄູ່ຄວາມສະເໜີ, ຄະນະສານຕ້ອງໄດ້ນຳມາພິຈາລະນາ. ບັນຫາໃດທີ່ຄູ່ຄວາມບໍ່ໄດ້ສະເໜີນັ້ນ, ກໍບໍ່ໃຫ້ຄະນະສານນຳມາພິຈາລະນາຕັດສິນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 258. ເນື້ອໃນຂອງມາດຕາໂຕນີ້ສະແດງວ່າ ບັນຫາໃດທີ່ຄູ່ຄວາມບໍ່ໄດ້ສະເໜີຕໍ່ສານ, ສານຈະນຳມາພິຈາລະນາບໍ່ໄດ້ນະ. ແລະ ຕໍ່ມາໃນມາດຕາ 285 ການຮັບຫຼັກຖານຢູ່ສານຂັ້ນອຸທອນ. ສານຂັ້ນອຸທອນສາມາດຮັບຫຼັກຖານທີ່ຄູ່ຄວາມໄດ້ຍື່ນບັນຊີຫຼັກຖານຕໍ່ສານຂັ້ນຕົ້ນແລ້ວນັ້ນມາພິຈາລະນາ, ເວັ້ນເສຍແຕ່ຍັງມີບາງຫຼັກຖານທີ່ຈະຍື່ນຕໍ່ສານຂັ້ນອຸທອນ ໂດຍມີການຢັ້ງຢືນຈາກສານຂັ້ນຕົ້ນ. ໂຕນີ້ຖືວ່າຂໍ້ມູນຫຼັກຖານຕ່າງໆນະ ຕ້ອງຍື່ນໃຫ້ຄົບຖ້ວນຢູ່ສານຂັ້ນຕົ້ນ. ຖ້າບໍ່ໄດ້ຍື່ນຢູ່ສານຂັ້ນຕົ້ນນັ້ນ, ສານຂັ້ນອຸທອນຈະບໍ່ຮັບມາພິຈາລະນານະ. ເຊິ່ງບັນດາທ່ານ, ຕໍ່ກັບການຍື່ນຫຼັກຖານຕ່າງໆນັ້ນ, ເຮົາຕ້ອງຍື່ນຫຼັກຖານໃຫ້ຄົບຖ້ວນຢູ່ສານຂັ້ນຕົ້ນ, ບໍ່ຕ້ອງຄິດປິດບັງ ຫຼື ຊຸກເຊື່ອງໄວ້ ເພື່ອລໍຖ້າຈະນຳໄປຍື່ນຕໍ່ສານຂັ້ນເທິງພິຈາລະນາ. ແນວຄິດນີ້ອາດມີໂອກາດເຮັດໃຫ້ເຮົາເສຍຄະດີໄດ້ ຕັ້ງແຕ່ມື້ຍື່ນຄຳຮ້ອງຟ້ອງ ຫຼື ອາດເສຍຄະດີຢູ່ສານຂັ້ນຕົ້ນເລີຍກໍວ່າໄດ້. ເນື່ອງຈາກວ່າໃນມາດຕາ 285 ນັ້ນ ໄດ້ກຳນົດກ່ຽວກັບສານຂັ້ນອຸທອນ ສາມາດຮັບຫຼັກຖານທີ່ຄູ່ຄວາມໄດ້ຍື່ນບັນຊີຫຼັກຖານຕໍ່ສານຂັ້ນຕົ້ນແລ້ວນັ້ນມາພິຈາລະນາ, ເວັ້ນເສຍແຕ່ຍັງມີບາງຫຼັກຖານທີ່ຈະຍື່ນຕໍ່ສານຂັ້ນອຸທອນໂດຍມີການຢັ້ງຢືນຈາກສານຂັ້ນຕົ້ນ. ຈາກເນື້ອໃນມາດຕາດັ່ງກ່າວນີ້ສະແດງວ່າ ຖ້າຫຼັກຖານໃດບໍ່ໄດ້ຍື່ນຢູ່ສານຂັ້ນຕົ້ນ ແລະ ສານຂັ້ນຕົ້ນບໍ່ໄດ້ມີຄຳເຫັນຢັ້ງຢືນຕໍ່ສານຂັ້ນອຸທອນນັ້ນ, ສານຂັ້ນອຸທອນຈະບໍ່ຮັບມາພິຈາລະນາຢູ່ສານຂັ້ນອຸທອນ, ເນື່ອງຈາກວ່າໃນມາດຕາ 106 ທີ່ໄດ້ກຳນົດກ່ຽວກັບການປິດຮັບຂໍ້ມູນຫຼັກຖານວ່າ ການປິດຮັບຂໍ້ມູນຫຼັກຖານຕ້ອງເຮັດເປັນລາຍລັກອັກສອນ ໂດຍໃຫ້ຄູ່ຄວາມລົງລາຍເຊັນ ແລະ ຫຼື ແປະປ້ອມມືເພື່ອຢັ້ງຢືນວ່າ ຕົນໄດ້ຍື່ນຂໍ້ມູນຫຼັກຖານຄົບຖ້ວນທັງໝົດຕໍ່ສານຂັ້ນຕົ້ນແລ້ວ. ໂຕນີ້ຖືວ່າກ່ອນຈະປິດຮັບຂໍ້ມູນຫຼັກຖານນັ້ນ ສານໄດ້ສ້າງບົດບັນທຶກໜຶ່ງເປັນບົດບັນທຶກປິດຮັບຂໍ້ມູນຫຼັກຖານໄວ້ແລ້ວ. ສະນັ້ນສານຂັ້ນອຸທອນຕ້ອງກວດກາຂໍ້ມູນຫຼັກຖານຕາມບົດບັນທຶກປິດຮັບຫຼັກຖານຂອງສານຂັ້ນຕົ້ນເທົ່ານັ້ນ. ສະນັ້ນພວກເຮົາຄວນຍື່ນຫຼັກຖານໃຫ້ຄົບຖ້ວນຢູ່ສານຂັ້ນຕົ້ນ ເພື່ອໃຫ້ສານໄດ້ພິຈາລະນາຢ່າງຖືກຕ້ອງຮອບດ້ານ, ຄົບຖ້ວນ ແລະ ພາວິໄສຕັ້ງແຕ່ຕົ້ນ. ເຮົາຈຶ່ງມີໂອກາດຊະນະຄະດີໄດ້. ແລະ ຕໍ່ມາເຮົາຈະມາລົງເລິກໃນຂໍ້ທີ 5 ນະ, ຕ້ອງຮູ້ຜົນສະທ້ອນຂອງການປອມແປງຫຼັກຖານ. ໂຕນີ້ໃນມາດຕາ 119 ຂອງກົດໝາຍວ່າດ້ວຍການດຳເນີນຄະດີແພ່ງນະ ທີ່ໄດ້ກຳນົດກ່ຽວກັບຜົນສະທ້ອນຂອງການພິສູດຫຼັກຖານ, ຕົວໜັງສື, ລາຍເຊັນ, ລາຍເປາະມື, ຕາປະທັບປອມ. ເມື່ອມີການໂຕ້ແຍ້ງວ່າເອກະສານຫຼັກຖານ, ຕົວໜັງສື, ລາຍເຊັນ, ລາຍເປາະມື, ຕາປະທັບປອມນັ້ນ, ຜູ້ສະເໜີຫຼັກຖານດັ່ງກ່າວສາມາດຖອນ ຫຼື ບໍ່ນຳໃຊ້ເປັນຫຼັກຖານຕໍ່ສານ. ຖ້າບໍ່ຖອນ, ກໍໃຫ້ດຳເນີນການພິສູດຕາມທີ່ໄດ້ກຳນົດໄວ້ໃນມາດຕາ 117 ຂອງກົດໝາຍສະບັບນີ້. ຖ້າຜົນພິສູດອອກມາເປັນເອກະສານປອມ, ສານຈະສະເໜີໃຫ້ອົງການໄອຍະການປະຊາຊົນດຳເນີນຄະດີຕາມກົດໝາຍ ແລະ ໃຫ້ຜູ້ສະເໜີຫຼັກຖານດັ່ງກ່າວຮັບຜິດຊອບຕໍ່ຄ່າເສຍຫາຍທີ່ເກີດຂຶ້ນ ພ້ອມທັງຄ່າໃຊ້ຈ່າຍໃນການພິສູດຫຼັກຖານ. ເມື່ອຍັງມີການພິສູດຫຼັກຖານດັ່ງກ່າວທີ່ມີຜົນສະທ້ອນຕໍ່ການດຳເນີນຄະດີແພ່ງ, ກໍຕ້ອງໄດ້ໂຈະທັງການດຳເນີນຄະດີແພ່ງ ແລະ ການດຳເນີນຄະດີອາຍາຖ້າຫາກມີ. ໂຕນີ້ຖືວ່າເປັນຜົນສະທ້ອນຂອງການປອມແປງເອກະສານ ຫຼືວ່າການປອມແປງຫຼັກຖານຕ່າງໆເນາະ. ຖ້າຫາກວ່າຜູ້ສະເໜີຫຼັກຖານດັ່ງກ່າວນັ້ນບໍ່ຍອມຖອນ, ກໍຕ້ອງໄດ້ດຳເນີນການພິສູດຫຼັກຖານເນາະ ແລະ ອາດຈະມີຜົນສະທ້ອນທາງດ້ານກົດໝາຍຕາມມາເນາະ. ເຊິ່ງໃນນີ້ຕໍ່ມາໃນມາດຕາ 374 ຂອງປະມວນກົດໝາຍອາຍາ ທີ່ໄດ້ກຳນົດກ່ຽວກັບການປອມແປງເອກະສານ ຫຼື ການນຳໃຊ້ເອກະສານປອມເນາະ. ບຸກຄົນໃດຫາກໄດ້ປອມແປງເອກະສານ, ລາຍເຊັນ, ຕາປະທັບ, ໄດ້ຕັດເພີ່ມຂໍ້ຄວາມໃນເອກະສານ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 2 ປີ ແລະ ຈະຖືກປັບໃໝແຕ່ 1 ລ້ານກີບຫາ 5 ລ້ານກີບ. ບຸກຄົນໃດຫາກຮູ້ວ່າແມ່ນເອກະສານປອມ ແລ້ວຍັງນຳເອົາໄປໃຊ້ ຈະຖືກລົງໂທດຕັດອິດສະຫຼະພາບແຕ່ 3 ເດືອນຫາ 2 ປີ ແລະ ຈະຖືກປັບໃໝແຕ່ 3 ລ້ານກີບຫາ 10 ລ້ານກີບ. ໃນກໍລະນີທີ່ການປອມແປງເອກະສານ ຫຼື ການໃຊ້ເອກະສານປອມ ເຊິ່ງກໍ່ຄວາມເສຍຫາຍຢ່າງຫຼວງຫຼາຍ ຈະຖືກລົງໂທດຕັດອິດສະຫຼະພາບແຕ່ 2 ປີຫາ 5 ປີ ແລະ ຈະຖືກປັບໃໝແຕ່ 7 ລ້ານກີບຫາ 20 ລ້ານກີບ. ໂຕນີ້ຖືວ່າເປັນມາດຕະການທາງອາຍາຕໍ່ກັບການປອມແປງເອກະສານ ຫຼື ການນຳໃຊ້ເອກະສານປອມ ກໍຄືການປອມແປງຫຼັກຖານ ຫຼື ນຳໃຊ້ຫຼັກຖານປອມນັ້ນເນາະ. ເຊິ່ງບັນດາທ່ານ ເມື່ອເວົ້າເຖິງການປອມແປງຫຼັກຖານ ຫຼື ການນຳໃຊ້ຫຼັກຖານປອມນັ້ນ ຖ້າເຮົາບໍ່ຮູ້ເຖິງຜົນສະທ້ອນທາງດ້ານກົດໝາຍ ຈະເຮັດໃຫ້ເຮົາມີໂອກາດເສຍຄະດີໄດ້ຕັ້ງແຕ່ເວລາເຮົາຍື່ນຫຼັກຖານປອມດັ່ງກ່າວຕໍ່ສານເລີຍ ແລະ ອາດເຮັດໃຫ້ເຮົາຖືກດຳເນີນຄະດີອາຍາ ແລະ ຖືກຕັດສິນລົງໂທດຕິດຄຸກໄດ້ຕາມມາດຕາ 374 ຂອງປະມວນກົດໝາຍອາຍາ. ສະນັ້ນບັນດາທ່ານ ສະຫຼຸບສັງລວມແລ້ວ ວິທີການທີ່ຈະເຮັດໃຫ້ພວກເຮົາມີໂອກາດຊະນະຄະດີໄດ້ນັ້ນ ພວກເຮົາຕ້ອງຮູ້ຂຽນຄຳຮ້ອງຟ້ອງຢ່າງຖືກຕ້ອງຄົບຖ້ວນ ແລະ ຮູ້ວິທີນຳເອົາຫຼັກຖານທີ່ເປັນຫຼັກຖານຕົ້ນຕໍ ແລະ ຫຼັກຖານສຳຮອງໄປຍື່ນຕໍ່ສານ, ລວມທັງວິທີໂຕ້ແຍ້ງຫຼັກຖານຢ່າງຊານສະຫຼາດ ແລະ ສິ່ງສຳຄັນ ພວກເຮົາຕ້ອງຮູ້ຂໍ້ກຳນົດກົດໝາຍ ຈຶ່ງສາມາດຊອກຮູ້ໄດ້ວິທີທີ່ຈະຊະນະຄະດີໄດ້. ດັ່ງນັ້ນ ທ້າຍສຸດນີ້ກໍຂໍຂອບໃຈຕໍ່ບັນດາທ່ານທີ່ໄດ້ພະຍາຍາມຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ສະນັ້ນ ການນຳສະເໜີກ່ຽວກັບຫ້າແນວທາງສຳຄັນ ທີ່ຊ່ວຍໃຫ້ທ່ານມີໂອກາດຊະນະຄະດີໄດ້ຕັ້ງແຕ່ເວລາຍື່ນຄຳຮ້ອງຟ້ອງຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.